ປັນຈັ່ງໃດພໍ່ແມ່ພີ່ນ້ອງ ກັບຜົນງານເພງທີ່ວ່າຕົ້ນຄູນໄດ້ເອົາມາຝາກມາຕ້ອນໃຫ້ກັບພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຊົມຢູ່ໃນຕອນນີ້ເນາະ. ສາມຜົນງານເພງນັ້ນກໍຄືຜົນງານເພງແກ້ວລັກເມືອງ ແລ້ວກໍຜົນງານເພງຮັກບໍ່ພໍແຈ່ວ ແລະຕໍ່ດ້ວຍຜົນງານເພງເຮັດໄດ້ຈັ່ງໃດເນາະ. ຫວັງວ່າຄົງຈະສ້າງຄວາມຖືກອົກຖືກໃຈໃຫ້ກັບພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຊົມຢູ່ໃນຕອນນີ້ ບໍ່ວ່າຈະເປັນການຮັບປະທານອາຫານທ່ຽງບໍ່ ຫຼືວ່າພັກຜ່ອນບໍ່ຢູ່ໃນຕອນນີ້ເນາະ. ຫວັງວ່າຄົງຈະສ້າງຄວາມເບີກບານມ່ວນຊື່ນໄປບໍ່ຫຼາຍກໍໜ້ອຍເນາະ ແລະທ່ານຜູ້ຊົມທ່ານໃດທີ່ວ່າຕິດຕາມຊົມຢູ່ໃນຕອນນີ້ ຫາກມັກຮັກໃນຜົນງານເພງໃດບໍ່ ຫຼືວ່າຕ້ອງການທີ່ຈະຝາກຄວາມຄິດຮອດຄິດເຖິງໄປຫາຄົນທີ່ທ່ານຮັກ ຢ່າລືມກໍແລ້ວກັນເນາະ ສາມາດໂທກັນເຂົ້າມາໄດ້ທີ່ 030 2236 ນັ້ນເອງ. ບໍ່ສະນັ້ນກໍທ່ານຜູ້ຊົມກໍສາມາດສົ່ງ SMS ກັນເຂົ້າມາຫາທາງລາຍການຂອງເຮົາໄດ້ຜ່ານສອງເຄືອຂ່າຍ ນັ້ນກໍຄື ລາວໂທລະຄົມ 1919 ແລ້ວກໍ ETL 2012 ແລະຂໍ້ຄວາມທຸກໆຂໍ້ຄວາມທີ່ທ່ານຜູ້ຊົມສົ່ງມາເນາະ ຈະປາກົດຂຶ້ນໜ້າຈໍໂທລະພາບຂອງທ່ານຢູ່ໃນຕອນນີ້ກໍແລ້ວກັນເນາະ. ຢູ່ໃນໄລຍະນີ້ກໍຖືວ່າເປັນໄລຍະທີສອງຂອງລາຍການສຽງແຄນລາວແລ້ວເນາະ. ຕົ້ນຄູນກໍມີສິ່ງດີໆມາຝາກມາຕ້ອນໃຫ້ກັບທ່ານຜູ້ຊົມທີ່ວ່າກຳລັງຕິດຕາມຊົມຢູ່ໃນຕອນນີ້ເນາະ. ທ່ານຜູ້ຊົມທ່ານໃດເນາະ ສະເພາະແມ່ນທ່ານຍິງເນາະ ທ່ານຍິງທ່ານໃດທີ່ວ່າຮູ້ສຶກວ່າເປັນພະຍາດຍິງບໍ່ ຫຼືວ່າເປັນລົງຂາວບໍ່ ປະຈຳເດືອນມາບໍ່ປົກກະຕິບໍ່ ຫຼືວ່າຈະເປັນມີລູກຍາກບໍ່ ຈັ່ງຊີ້ເນາະ ທາງລາຍການສຽງແຄນລາວເຮົາກໍມີສິ່ງດີໆມາຝາກມາຕ້ອນໃຫ້ກັບທ່ານຜູ້ຍິງທີ່ວ່າຮູ້ສຶກວ່າເປັນມີບັນຫາກ່ຽວກັບທາງດ້ານນີ້ເນາະ. ນັ້ນກໍຄືຄລີນິກກົວຊິງຖາງນັ້ນເອງ ຄລີນິກກົວຊິງຖາງ ເພາະວ່າເພິ່ນມີທ່ານໝໍທີ່ວ່າຊ່ຽວຊານມາຈາກເມືອງຈີນພຸ້ນແຫຼະ ມາໃຫ້ຄຳປຶກສາແກ່ເຮົາ ຫຼືວ່າມາປິ່ນປົວໂຕເຮົາທີ່ວ່າຮູ້ສຶກວ່າຜູ້ໃດທີ່ວ່າເປັນ ຢ່າລືມກໍແລ້ວກັນເນາະ ເຂົ້າໄປຕິດຕໍ່ສອບຖາມກັບເພິ່ນໄດ້ທີ່ໝາຍເລກ 021314192 ນັ້ນເອງເນາະ. ສາມາດໂທກັນເຂົ້າໄປຫາເພິ່ນກໍໄດ້ເນາະ ຫຼືວ່າຈະໂທເຂົ້າໄປທາງຜ່ານມືຖືກໍໄດ້ເນາະ ນັ້ນກໍຄື 02022602243 ນັ້ນເອງ. ຮູ້ສຶກວ່າຕົ້ນຄູນນີ້ກໍໃຈລອຍໆໄປ ຈັກໄປໃສບໍ່ເນາະ ຫຼືວ່າທ່ານຜູ້ຊົມຖ້າໂທກັນເຂົ້າມາເນາະ ຢ່າລືມກໍແລ້ວກັນເນາະ ສາມາດໂທຫາເພິ່ນກໍໄດ້ ຫຼືວ່າຈະເຂົ້າໄປພົວພັນໂດຍໂຕຂອງທ່ານເອງກໍໄດ້ເນາະ. ນັ້ນກໍຄືຄລີນິກຂອງເພິ່ນຕັ້ງຢູ່ຖະໜົນຈິນາຍໂມ້ນັ້ນເອງເນາະ ຢູ່ທາງບ້ານວັດສົບພຸ້ນແຫຼະ. ເຂົ້າໄປຕິດຕໍ່ພົວພັນກັບເພິ່ນໄດ້ ຫຼືວ່າຮູ້ສຶກວ່າເປັນແລ້ວກໍເຂົ້າໄປຮັບການປິ່ນປົວນຳເພິ່ນໄດ້ຈາກຄລີນິກກົວຊິງຖາງນັ້ນເອງເນາະ. ເອົາເປັນວ່າເນາະ ທ່ານຜູ້ຊົມທ່ານໃດທີ່ວ່າຕ້ອງການທີ່ຈະໂອ້ລົມໜ້າໄມກັບຕົ້ນຄູນ ກໍຍັງສາມາດໂທກັນເຂົ້າມາໄດ້ເນາະ ເພາະວ່າໄລຍະທີສອງນີ້ຕົ້ນຄູນຈະໂອ້ລົມໜ້າໄມກັບທ່ານຜູ້ຊົມທີ່ໂທກັນເຂົ້າມາ. ເອົາເປັນວ່າຮັບຈັກສາມສາຍກໍແລ້ວກັນໃນໄລຍະນີ້. ສະບາຍດີ. ໂດຍ ເຈົ້າ ສະບາຍດີ. ເຈົ້າ ອ້າຍ ຂໍຟັງເພງແດ່. ເຈົ້າ ຂໍຟັງຜົນງານເພງໃດເນາະ? ຮັບຟັງເພງອັນບ່າວວຽງຈັນຫຼາຍໃຈ. ບ່າວວຽງຈັນຫຼາຍໃຈບໍ? ແມ່ນແທ້ບໍໂຕນີ້? ເຈົ້າ ຜູ້ສາວໂທມານີ້ຊື່ວ່າຈັ່ງໃດເດເນາະ? ຊື່ພຸດ. ຊື່ສາວພຸດ ເຈົ້າ. ບ່າວວຽງຈັນຫຼາຍໃຈນີ້ ສາວພຸດຈະມອບໃຫ້ໃຜເປັນພິເສດບໍ່ເນາະ? ມອບໃຫ້ຄົນຊື່ຕະເດີ. ເຈົ້າ ມອບໃຫ້ຄົນຊື່ຕະເນາະ. ສາວພຸດໂທມາແຕ່ແຂວງໃດນີ້? ໂທມາແຕ່ຊຳເໜືອ. ຊຳເໜືອເນາະ. ຄົນຊື່ຕະນີ້ຢູ່ແຂວງໃດເນາະ? ຢູ່ວຽງຈັນ. ເຈົ້າ ເຈົ້າ. ເອົາ ຟັງໄວ້ເດີ ຄົນຊື່ຕະເອີຍ ສາວພຸດວ່າບ່າວວຽງຈັນຫຼາຍໃຈ ເພິ່ນວ່າເດ້. ຂໍຂອບໃຈກັບສາວພຸດຫຼາຍໆເດີ. ພິເສດກໍມອບໃຫ້ພີ່ ໂດຍ ຂອບໃຈເດີ. ໂດຍ ໂດຍ ໂດຍ. ເພິ່ນກຳລັງຊິວ່າພິເສດກໍມອບໃຫ້ພິທີກອນນີ້ແຫຼະ. ພິທີກອນນີ້ຮັບຮອງໄດ້ເລີຍວ່າບໍ່ໄດ້ໃຈດຽວ ບໍ່ໄດ້ຫຼາຍໃຈເນາະ ບໍ່ໄດ້ຫຼາຍໃຈ ມີແຕ່ໃຈດຽວເທົ່ານັ້ນເນາະ. ເອົາເປັນວ່າເນາະ ສາວພຸດເພິ່ນຂໍເພງບ່າວວຽງຈັນຫຼາຍໃຈເນາະ. ຮັບຮອງໄດ້ເລີຍວ່າຜົນງານເພງໃດທີ່ວ່າຂໍກັນເຂົ້າມາຫຼາຍນີ້ ຕົ້ນຄູນຈະເປີດໃຫ້ໄດ້ຟັງກັນແນ່ນອນເນາະ. ເອົາເປັນວ່າຮັບເປັນສາຍທີສອງໃນໄລຍະນີ້ກໍແລ້ວກັນ. ສະບາຍດີ. ເຈົ້າ ສະບາຍດີ ຂໍເພງແດ່. ເຈົ້າ ຂໍຟັງຜົນງານເພງໃດເນາະ? ຂໍເພງຈ້າງກໍບໍ່ງຶດຂອງນ້ອງປຸກກີ້ຫັ້ນເດີ. ຈ້າງກໍບໍ່ງຶດບໍ? ໂດຍ. ເຈົ້າ ຜູ້ສາວໂທມານີ້ຊື່ວ່າຈັ່ງໃດເດ? ຊື່ຕຸກຢູ່ຊຽງຂວາງພີ້ເດີ. ຊື່ສາວຕຸກຢູ່ຊຽງຂວາງເນາະ. ຈ້າງກໍບໍ່ງຶດນີ້ ສາວຕຸກຈະມອບໃຫ້ໃຜເປັນພິເສດບໍ່ເນາະ? ເຈົ້າ ນັ່ງຟັງນຳກັນບໍ່ຕອນນີ້? ໂດຍ ເປີດໃຫ້ແທ້ໆເລີຍອ້າຍ. ເຈົ້າ ເຈົ້າ ຂໍຂອບໃຈນຳສາວຕຸກຫຼາຍໆເດີ ເພິ່ນວ່າຂໍຜົນງານເພງຈ້າງກໍບໍ່ງຶດວ່າຊັ້ນ ເພິ່ນວ່າກຳລັງນັ່ງຟັງນຳແມ່ຢູ່ໃນຕອນນີ້ ແນວໃດກໍທັກທາຍສະບາຍດີໄປໝົດທຸກສຽງທຸກສາຍຫັ້ນແຫຼະເດີ ເອົາເປັນວ່າໄລຍະນີ້ຈະຮັບເປັນສາຍສຸດທ້າຍກໍແລ້ວກັນ. ສະບາຍດີ. ອ້າວ ຕື່ນບໍ່ນໍ ຄືວ່າວາງໄປເລີຍເນາະ ຕື່ນຕົ້ນຄູນບໍ່ ຫຼືວ່າຈັ່ງໃດເນາະ ເອົາເປັນວ່າຍັງສາມາດໂທກັນເຂົ້າມາໄດ້ເນາະ ໝາຍເລກ 030-2000-236 ນັ້ນເອງເນາະ ຢ່າລືມກັນແລ້ວກັນເນາະ ເມື່ອທ່ານຜູ້ຊົມໂທກັນເຂົ້າມາແລ້ວ ຢ່າລືມຜ່ອນສຽງໂທລະພາບລົງກ່ອນໜ້ອຍໜຶ່ງເນາະ ເພື່ອເປັນການໂອ້ລົມກັນທີ່ສະບາຍກວ່າເກົ່າຫັ້ນແຫຼະເນາະ ເອົາເປັນວ່າຮັບເປັນສາຍສຸດທ້າຍໃນໄລຍະນີ້ກໍແລ້ວກັນ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ຂໍຟັງເພງແດ່. ເຈົ້າ ຂໍຟັງຜົນງານເພງແດ່ເນາະ. ອົກຫັກບໍ່ຕາຍດອກ. ອົກຫັກບໍ່ຕາຍດອກ ເຈົ້າ ຜູ້ສາວໂທມານີ້ຊື່ວ່າຈັ່ງໃດ? ຮາໂຫຼ ໄດ້ຍິນບໍ່ນໍ? ຊື່ນ້ອຍ. ຊື່ສາວນ້ອຍເນາະ ສາວນ້ອຍນີ້ໂທມາແຕ່ແຂວງໃດນີ້? ໂທມາຈາກເມືອງໄຊບູລີ ແຂວງສະຫວັນນະເຂດ. ເມືອງໄຊບູລີ ແຂວງສະຫວັນນະເຂດເນາະ ສາວນ້ອຍ ໂດຍ ເພງອົກຫັກບໍ່ຕາຍດອກນີ້ ສາວນ້ອຍຊິຝາກໄປເຖິງທາງໃດເນາະ? ເຈົ້າ ເຈົ້າ ອາກາດຢູ່ທາງສະຫວັນນະເຂດເປັນຈັ່ງໃດສາວນ້ອຍເອີຍ? ມີມືດຝົນຄຶ້ມໆໜ້ອຍໜຶ່ງ. ເຈົ້າ ມືດຝົນຄຶ້ມໆໜ້ອຍໜຶ່ງ ຢ່າລືມປິດປະຕູປະຕ່າງເດີ. ໂດຍ. ເຈົ້າ ຂໍຂອບໃຈນຳຫຼາຍໆ ສາວນ້ອຍ. ຂອບໃຈ ສະບາຍດີ ຢ່າລືມເປີດໃຫ້ເດີ. ເຈົ້າ ເຈົ້າ ໂອ້ຍ ຄືສຽງຫວານແທ້ເດ້ ສາວນ້ອຍເອີຍເນາະ ຜູ້ບ່າວຫ້ອງສົ່ງນີ້. ເອົາເປັນວ່າເນາະ ສາມຜົນງານເພງທີ່ວ່າຫຼາຍໆຄົນຂໍກັນເຂົ້າມານີ້ ຕົ້ນຄູນນີ້ເປີດໃຫ້ໄດ້ຟັງກັນໝົດສູ່ຄູ່ສູ່ຄົນເນາະ ແລະຢ່າລືມກໍແລ້ວກັນເນາະ ຢູ່ກັບລາຍການສຽງແຄນລາວນີ້ ຜູ້ໃດທີ່ວ່າຕິດຕາມຊົມລາຍການສຽງແຄນລາວຢູ່ໃນຕອນນີ້ ບໍລິສັດທີວີໄດເລັກເພິ່ນກໍໄດ້ມີໂປຣໂມຊັນພິເສດພິເສດເນາະ ນັ້ນກໍຄືເຄື່ອງບໍລິຫານຮ່າງກາຍທຸກໆຂໍ້ນັ້ນເອງເນາະ. ທ່ານຜູ້ຊົມທ່ານໃດທີ່ວ່າຕ້ອງການເຄື່ອງບໍລິຫານຮ່າງກາຍທຸກໆຂໍ້ເນາະ ພຽງແຕ່ໂທໄປຫາເພິ່ນແລ້ວບອກວ່າ ໄດ້ຍິນມາຈາກລາຍການສຽງແຄນລາວເດີ ເພິ່ນກໍມີໂປຣໂມຊັນດີໆຫຼຸດໃຫ້ທັນທີ ນັ້ນກໍຄື 50% ໃຫ້ກັບລູກຄ້າທີ່ວ່າຕິດຕາມຊົມລາຍການສຽງແຄນລາວເນາະ. ຢ່າລືມກັນແລ້ວກັນເນາະ ສາມາດໂທໄປຕິດຕໍ່ສອບຖາມກັບເພິ່ນໄດ້ເນາະ ນັ້ນກໍຄືໝາຍເລກ 021261515 ນັ້ນເອງເນາະ 021261515 ນັ້ນເອງ ຢ່າລືມກັນແລ້ວກັນເນາະ ໂທໄປຕິດຕໍ່ສອບຖາມກັບເພິ່ນໄດ້. ເອົາເປັນວ່າຕອນນີ້ໄປຟັງຈັກສາມຜົນງານເພງທີ່ວ່າຫຼາຍໆຄົນຂໍກັນເຂົ້າມາ ແລ້ວຈຶ່ງກັບມາພົບກັບຕົ້ນຄູນໃນໄລຍະທີສາມຂອງລາຍການສຽງແຄນລາວ. ບໍ່ເສຍໃຈທີ່ອົກຫັກ ຊິຂໍຮັກອີກລອງເບິ່ງ ຫົວໃຈທີ່ມັນຂາດເຄິ່ງ ເຈັບຫຼາຍແຕ່ນ້ອງບໍ່ຈື່ ຮັກໃຜກະໄດ້ຄວາມເຈັບ ບໍ່ໂທດຍ້ອນໃຈມັນດື້ ເຈັບແລ້ວນ້ອງຍັງບໍ່ຈື່ ໃຈດື້ຍ້ອນຄົນມານຍາ. ອົກຫັກມັນບໍ່ຕາຍດອກ ລົບອອກຈາກໃຈດວງນີ້ ສິ່ງຂອງທີ່ນ້ອງເຄີຍມີ ໃຫ້ອ້າຍເອົາຄືນໄປສາ ຄາລົມຜູ້ຊາຍລວງຫຼອກ ທີ່ແຝງໄປດ້ວຍມານຍາ ອົກຫັກບໍ່ຕາຍດອກນາ. ບໍ່ແຄ ຄຳຄົນເຂົາເວົ້າແມ່ນແທ້ ອົກຫັກບໍ່ຕາຍດອກນາ. ຢືນໄຫ້ທັງເຊັດນ້ຳຕາ ກັບຄຳວ່າຕ້ອງເລີກກັນ ຜູ້ຊາຍເປັນຮ້ອຍເປັນພັນ ຢາກເລີກກັນນ້ອງຊິບໍ່ຝືນ ເອົາຫົວໃຈດວງນີ້ ເຖິງມູນປີນ້ອງກະຂໍຄືນ ຢ່າເຮັດເດີກັບຜູ້ອື່ນ ຮັກໃຜໃຫ້ອ້າຍຮັກແທ້ ບໍ່ເສຍໃຈທີ່ອົກຫັກ ຊິຂໍຮັກອີກເທື່ອໃໝ່ ບໍ່ແມ່ນນ້ອງຄົນຫຼາຍໃຈ ຊິຄົບໄປຈົນພໍຮັກແທ້ ນ້ອງບໍ່ແມ່ນຄົນຂີ້ລ້າຍ ຜູ້ຊາຍສ່ຳອ້າຍບໍ່ແຄ ຄຳຄົນເຂົາເວົ້າແມ່ນແທ້ ອົກຫັກບໍ່ຕາຍດອກນາ ຄຳຄົນເຂົາເວົ້າແມ່ນແທ້.